ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະເຂົ້າສວນ ກະຄືສວນສາລີ ສວນໝາກພິກທີ່ເຮົາປູກໄວ້. ແຕ່ຈຸດປະສົງເຮົາເຂົ້າສວນວັນນີ້ນີ້ ເຮົາຂຶ້ນມາເສຍຫຍ້າ ຂຶ້ນຄົນດຽວ ເພາະວ່າບ່າວຫຍັບກະຄາວຽກ ກະເລີຍເຮົາຕັດສິນໃຈວ່າຂຶ້ນມາເສຍຫຍ້າໃຫ້ມັນແລ້ວຊະ. ແລະ ພິເສດນີ້ຢາກຂອບໃຈພີ່ຄົນນີ້ເນາະ ທີ່ສົ່ງເງິນທາງສະເປາະແຕງ ທີ່ມີນ້ຳຈິດນ້ຳໃຈສວຍງາມ ແລະ ລຸຕົນສົງສານຄົນທີ່ທຸກຍາກຢູ່ບົນດອຍເນາະ ທີ່ເບິ່ງຄລິບຂອງເຮົາ ແລະ ຢາກຂໍໃຫ້ພີ່ເຂົາຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ໃຫ້ຢູ່ບົນໂລກໃບນີ້ ໃຫ້ຢູ່ດົນໆ ໃຫ້ມີຄວາມສຸກ ແລະ ຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ທີ່ມີນ້ຳຈິດນ້ຳໃຈສວຍງາມ. ແລະ ໂອເຄ ທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມວ່າເຮົາມາເສຍຫຍ້າໃນວັນນີ້ມັນແລ້ວຫຼືບໍ່. ໝາກອຶທີ່ເຮົາປູກໄວ້ກໍບໍ່ຄ່ອຍງາມ ເພາະວ່າຊ່ວງນີ້ນີ້ຝົນຕົກຕະຫຼອດ. ນີ້ກໍແມ່ນຕົ້ນໝາກເຜັດໝົດ. ເຮົາເລີ່ມເສຍແຕ່ນີ້ຂຶ້ນເທິງ. ຫຍ້ານີ້ຍັງບໍ່ທັນສູງປານໃດ ມັນປົ່ງຂຶ້ນມາໃໝ່ໆ. ເພາະວ່າທຸກຄັ້ງທີ່ເຮົາມາເບິ່ງສວນນີ້ ຖ້າວ່າຫຍ້າອັນໃດທີ່ສູງ ເຮົາກະຕັດຖິ້ມແລ້ວ. ທ້ອງຟ້ານີ້ມືດຄຶ້ມ ຕອນເຊົ້ານີ້ເຫັນວ່າແດດນີ້ສ່ອງມາແລ້ວ ແຕ່ວ່າຕອນນີ້ນີ້ຕາມເຮົາເບິ່ງນີ້ຄືວ່າມັນຊິຝົນຕົກ. ຮຽບຮ້ອຍ ເຮົາເສຍຫຍ້າ. ຫຼັງຈາກເຮົາເສຍຫຍ້າແລ້ວນີ້ ເຮົາຊິເລາະໄປເບິ່ງເບ້ຍໝາກເຜັດທີ່ເຮົາປູກໄວ້. ຕົ້ນໃດມັນຫຼາຍຕົ້ນນີ້ ເຮົາຫຼົກເອົາໄປປູກບ່ອນໃດວ່າງ. ຄືໂຕນີ້ນີ້ຫຼາຍຕົ້ນ ເຮົາຕ້ອງຫຼົກຕົ້ນໜຶ່ງ ຫຼືວ່າສອງຕົ້ນ. ຮຽບຮ້ອຍ ເຮົາຫຼົກເບ້ຍໝາກເຜັດ ແຕ່ເຮົາຊິຊອກໄປປູກບ່ອນໃດວ່າງ. ເຮົາຕຳດິນໃຫ້ມັນແໜ້ນ ເພື່ອບໍ່ໃຫ້ໝາກເຜັດຂອງເຮົາຕາຍ. ຮຽບຮ້ອຍ ເຮົາປູກໝາກເຜັດກັບຢາສູບ. ສ່ວນເບ້ຍທີ່ຍັງເຫຼືອນີ້ ເຮົາເອົາໄປປູກສວນຢູ່ເທິງອີກ. ຕໍ່ໄປກໍມີແຕ່ເຮົາຊິເກັບເອົາສາລີຍ້ອນໝາກອຶ. ສາລີຢູ່ນີ້ນີ້ມີແຕ່ໜູມາກັດມາກິນ. ຮຽບຮ້ອຍ ເຮົາເອົາສາລີ. ສາລີຂອງເຮົາກໍບໍ່ຫຼາຍດອກ ບໍ່ເຕັມກະພາຊ້ຳ. ໂຕອ່ອນແຮງນີ້ຍັງ ເຮົາຈົ່ງໄວ້ ແຕ່ເຮົາໄປຕັດເອົາຫວ່າງກີ້ນີ້ ກໍໝາກແກ່ແລ້ວ. ຕໍ່ໄປກໍມີແຕ່ເຮົາຊິໄປເກັບຍອດໝາກອຶອີກ. ຮຽບຮ້ອຍ ເ ເກັບຍອດໝາກອຶ. ປ້າ ເຫັດປວກ ເສຍດາຍ ມັນປົ່ງບໍ່ຫຼາຍ. ຖ້າວ່າຫຼາຍນີ້ເຮົາຊິເກັບເອົາ ແຕ່ມັນກະເທີນ ເຮົາບໍ່ເກັບເລີຍ. ເຮົານັ່ງກິນໝາກນັດກ່ອນ ກ່ອນເຮົາຊິກັບບ້ານ ເພາະວ່າເຂົ້າປາອາຫານນີ້ເຮົາບໍ່ໄດ້ຖື. ຖ້າເຮົາໄປກັບບ່າວຫຍັບນີ້ ເຮົາຕ້ອງຖືເຂົ້າປາອາຫານ. ແຕ່ມື້ນີ້ນີ້ເຮົາເຮັດວຽກກະຮອດ 11 ໂມງ ເຮົາກໍບໍ່ໄດ້ຖືເຂົ້າ. ຂ້ອຍກັບບ່າວຫຍັບມາແຕ່ລະເທື່ອນີ້ ເຮັດວຽກຈົນຮອດ 2-3 ໂມງ. ແຕ່ມື້ນີ້ນີ້ເຮົາເຮັດບໍ່ດົນ. ຫວານຄັກຫວານແນ່. ເຮົາກິນຊ່ວງມີແດດແບບນີ້ນີ້ ມີແຮງຂະໜາດ. ເຮົາກິນໝາກນັດກະແລ້ວນະ ໝາກນັດໜ່ວຍໜຶ່ງເຮົາກິນໝົດ. ມີແຕ່ເຮົາຊິຍ່າງເມືອສວນຢູ່ເທິງອີກ ເມືອປູກໝາກພິກ. ຮຽບຮ້ອຍ ນາງປູກໝາກເຜັດ. ເບ້ຍໝາກເຜັດກໍບໍ່ພໍ. ເກັບເອົາໝາກແຕງທີ່ເຮົາຈະໄວ້ເປັນແນວພັນ. ເຮົາເກັບພືດຜັກກະລຽບຮ້ອຍ ປູກໝາກເຜັດ. ຕໍ່ໄປກະມີແຕ່ເຮົາຊິຍ່າງກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະຄລິບຂອງເຮົາ ແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊນະ ເພື່ອມີກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ພົບກັນໃນຄລິບຕໍ່ໄປ.